ໄປໃສເນາະ? ບໍ່ມືດປານນີ້ ໄປເກືອໝູຢູ່ນະ. ເອົາໄປເລີຍ ຊິຍ່າງມາ. ເອົາແລ້ວພີ່ນ້ອງເອີຍ ໄປນຳອ້າຍກໍໄດ້ ຂຶ້ນທ້າຍລົດອ້າຍກໍໄດ້ ໄປສົ່ງໄປ. ອັນນ້ອງນີ້ກໍຢູ່ນີ້ເດ້ ນ້ອງຄອຍ ໄປນຳກັນ. ເບິ່ງຫາຫ້ຳ. ໂອ້ ເຈົ້າບໍ່ຢ້ານບໍ່? ເຈົ້າບໍ່ຢ້ານມືດໆ? ຢ້ານ. ເອົາຂຶ້ນທ້າຍລົດອ້າຍກໍໄດ້ໄປ ຂຶ້ນໄດ້ຫັ້ນ. ເອີ ແລ້ວຊິໄປສົ່ງ ແລ້ວຈັ່ງຊິມາສົ່ງດອກ. ເອົາຂຶ້ນ ເອົາຂຶ້ນແຫຼະ ຂຶ້ນນັ່ງໃນນຳນ້ອງຄອຍກໍໄດ້ ຫຼືເຈົ້າຊິນັ່ງນອກ? ຄວັນເດ້ ພີ່ນ້ອງຄອຍຢູ່ນີ້. ໂອ້ຍ ຫົກເວີຍເຮີ້ຍ. ເອີ ໜ້າຈະເອົາອອກນີ້ ເອົານີ້ອອກໃຫ້ກະ ແປັບໜຶ່ງ ແປັບໜຶ່ງ ມີແຕ່ຂວດນ້ຳ. ໄປ ໂອເຄ ພີ່ນ້ອງ ດຽວໄປສົ່ງນ້ອງເພິ່ນກ່ອນ. ໂອ້ຍ ມືດນີ້ຍັງມາເກືອໝູຢູ່ ຍັງຫ່ວງໝູຢູ່. ປົກກະຕິແຫຼະໝູ ໝູຈັກໂຕລະ? ສອງ. ໂອ້ ຕາຍ ຕາຍ ພີ່ນ້ອງເອີຍ ໝູເຈົ້າເອງບໍ່ ຫຼືໝູພໍ່ໝູແມ່? ໝູພໍ່ໝູແມ່ເຈົ້າ. ນ້ອງຊ້າເດີພີ່ນ້ອງເດີ ຢ້ານວ່າພີ່ນ້ອງບໍ່ຈັກວ່າເປັນໃຜ. ດຽວຈັກໜ້ອຍກ່ອນ ເອົານ້ອງນັ່ງໄປກັບນາງຄອຍເຮົາຈັກໜ້ອຍໄດ້ແລ້ວລະ. ຍ່າງງ່ອຍໆໆໆມາ. ໂອ້ຍ ແຕ່ວ່າທາງເສັ້ນນີ້ຄົນທ່ຽວຕະຫຼອດບໍ່ລະ? ຄ່ຳແລ້ວເພິ່ນກໍບໍ່ໄດ້ທ່ຽວ. ໂຢ ບັດເປັນສາວຜູ້ດຽວຊ້ຳ. ນີ້ມັນປ່ຽວໃຊ່ເດ້ພີ່ນ້ອງ ຍ່າງໄປນີ້ກ່ອນ. ເອີ ຂ້ອຍເຄີຍຫຼົງກັບໝູ່. ເຄີຍຫຼົງບໍ່? ໂດຍ ມາການຂຽດແລ້ວບໍ່ເຫັນໝູ່ ກໍໄປຜູ້ດຽວ ໄປຮອດເຊ. ບໍ່? ໂອ້ ໄປປ່າ ມາເອີ້ນແຖວນີ້ກໍຍ່າງໄປຜູ້ດຽວ. ເຈົ້າ ເຈົ້າ. ພາມາບັດເຈີໝູ່ ໝູ່ກຳລັງເມືອ. ໂດຍ ໂດຍ. ຟຶບ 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 ອ້າຍວ່າອ້າຍຈື່ຢູ່ນະມື້ນະ. ແມ່ນຢູ່ນີ້. ຕົວໃດເນາະ? ນີ້ບໍ່? ປຶບ ເອົາໄດ້ຢູ່ບໍ່ເຮີ້ຍ? ກໍໄດ້ຢູ່ຕິ. ເບິ່ງ ມີໝ່ອງກັບລົດຢູ່ບໍ່ບາດນີ້? ໂອ້ ແຄບຢູ່ເດ້ເຮີ້ຍເອີຍ. ບໍ່ໄດ້ບາດນີ້ ຕັນຕຶ້ງໄອ້ວະ. ບໍ່ໄດ້ຈ້ອຍ ຕ້ອງລົງໄປ. ໃຫ້ຢືມກ່ອນ ມາກໍບໍ່ໄດ້ມີໂຄມມີຫຍັງແຕ່ວ່າ. ໂອ້ຍ ໄປ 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 ໄປ. ເອີ ທາງລົດມັນເຂົ້າບໍ່ໄດ້ພີ່ນ້ອງເອີຍ. ນ້ອງເພິ່ນຊິຍ່າງມານີ້ໄດ໋ ປະມານ ເບິ່ງກ່ອນເດີ ຈັກຊິວ່າຈັກ ປະມານຫຼັກໜຶ່ງໄປ ຫຼັກປາຍພຸ້ນແຫຼະ ເພື່ອຮອດເຮືອນນ້ອງເພິ່ນນະ. ເບິ່ງລະ ອັນນີ້ໄມ້ນີ້. ຂໍໂທດເດີ. ອັນ ຂາຍຫຍັງມື້ນີ້? ຂາຍຂຽດ. ໄດ້ຈັກພັນ? ອັນ ຂຽດສອງຄູ່ໄດ້ແສນໜຶ່ງ. ຂຽດສອງຄູ່ໄດ້ແສນໜຶ່ງ. ໂດຍ. ໂອ້ ຕາຕຽງເພິ່ນຊື້ຊ່ອຍ. ອ້າຍຕຽງຊື້ຊ່ອຍ. ໂດຍ. ໂອ້ ໄດ້ນຳອ້າຍຕຽງຫັ້ນ. ໂດຍ. ເຫັນຢູ່ ກິນນີ້ໄປແວະຢູ່ ຄັນລາວບໍ່ຊື້ຊ່ອຍກໍຢ້ານບໍ່ໄດ້ຂາຍຊ້ຳ. ໂດຍ. ຕາຍ ພີ່ນ້ອງ ຂຽດໃຜໄປຫາ? ໄປກ້ານເອງ. ເຈົ້າໄປກ້ານເອງ? ໂດຍ. ໄປແລ້ວບໍ່ຊ່ຳນີ້ແຕ່ເກົ່າ? ຍັງ. ຕ້ອງມືດໆກ່ອນເນາະ. ໂດຍ. ຈັກໂມງໄປ? 6 ໂມງ ມັນຫົກແລ້ວເດ້ຫຼາຍ. 6 ໂມງ. ໂອ້ ອັນນີ້ບໍ່ໝູເຈົ້າ? ໂດຍ. ໂອ້ ມັນແລ່ນມາແລ້ວ ແລ່ນມາແລ້ວ ພີ່ນ້ອງໄອ້ພຸ້ນ ເວີຍ. ອຸດ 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 ໂອ້ ເຫັນບໍ່ ມັນແລ່ນມາຫາ ມາຮັບຜູ້ເຈົ້າ. ໂອ້ຍ ກະບາບ ກະບາບລູກຫຼ້າ. ອໍ ນີ້ເຫັນບໍ່? ໂອ້ຍ ນ້ຳແຂງ. ເອີ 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 ມາ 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 ມາ. ເກືອ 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 ກິນ ກິນ ກິນ. ນ້ຳຢູ່ໃສບາດນີ້? ໂອ້ຍ ຢ່າຟ້າວກິນລູກ ຢ່າຟ້າວ. ນ້ຳເບິດ. ໃສ່ນ້ຳກ່ອນ. ໝູກໍເປັນຫ່ວງ ເຈົ້າຂອງກໍຢ້ານ ຢ້ານກໍຢ້ານ ແຕ່ວ່າເປັນຫ່ວງໝູແລ້ວກໍໄປນັ້ນ ກະບາບເດ້ ມັນຫິວເດ້ ເຫັນບໍ່ພີ່ນ້ອງເອີຍ. ຈັກເທື່ອຈະມາເກືອມັນມື້ໜຶ່ງ? ເທື່ອດຽວ ເທື່ອດຽວນີ້. ໂດຍ. ໂອ້ ປົກກະຕິແລ້ວແຫຼະນີ້ ກິນມື້ລະເທື່ອ. ເຈົ້າຄືບໍ່ຫາໝູຫາຫຍັງມາ ຍ່າງມານຳນີ້? ບໍ່ມີໝູ. ໂອ້ຍ ກະບາບ ໝູກໍບໍ່ມີຈ້ອຍ. ໝູກັບໝູລຸ້ນດຽວກັນ ເພິ່ນກໍເອົາຜົວເບິດແລ້ວ. ເອົາຜົວເບິດແລ້ວ. ໂດຍ. ຕາຍຄັກ ເຖົ້າຂ້າງໂຄກແທ້ເຈົ້າບາດນີ້. ເອົາໄວ້ເນາະ ນີ້ເນາະ ຄືວ່າແລ້ວນາງລອຍບໍ່ ນາງລອຍກໍ 16 ປີກໍຍັງເອົາຜົວແລ້ວ ກໍໄດ້ ຈົນມີລູກຜູ້ໜຶ່ງ. ມາເກືອປຸບແລ້ວເຈົ້າຊິເມືອປັບເລີຍບໍ່? ເປັນຈັ່ງໃດມາ ແຕ່ວ່າຍັງບໍ່ທັນຮອດດອກ ຄັນລາວຍ່າງມາປານນີ້ ພີ່ນ້ອງເອີຍເນາະ. ແລ້ວອັນນີ້ກໍຫິ້ວເມື່ອຄືນ. ໂດຍ ເອົາມາໃສ່ອີກມື້ອື່ນ ມື້ອື່ນໃສ່ເອົາມາອີກ. ມື້ອັນ ມື້ທີ່ນ້ຳເຈົ້າເອົາມາແຕ່ໃສ ມາເກືອອັນນີ້ ອັນນີ້? ເອົາມາແຕ່ໜອງ ເຂົາເຈົ້າໄປຫາບເອົາ. ໜອງ ໜອງຢູ່ຖຽງ. ບໍ່ ລະຫຼຽວເຫັນໝາກກະແຕັບລາວ ອ້າຍລືມ ລືມອີ່ຫຼີມື້ນີ້. ນ້ອງກໍລືມເລີຍ. ເຈົ້າກໍລືມ ອ້າຍກໍລືມ. ບໍ່ໄດ້ຟ້າວຕິ? ໂດຍ. ເອົາໄປຂຶ້ນເທິງ ໄປນັ່ງຄຸຍກັນຢູ່ເທິງ ຂຶ້ນນຳອັນນັ້ນເດ້ ກິນ ເພາະວ່າມາຢູ່ ບໍ່ເປັນຫຍັງດອກ ດຽວຊິເມືອ ດຽວຊິແລ່ນມາສົ່ງນຳ. ກິນນຳກັນກໍໄດ້ລະ ໄປນຳກັນກໍໄດ້ ບໍ່ເປັນຫຍັງ. ໂອ້ ເຈົ້າຜູ້ນ້ອຍໆ ເຈົ້າກໍຢ້ານເນາະ ເຈົ້າເກງໃຈຮຸ່ນອ້າຍນີ້. ນັ່ງລົງ ບໍ່ເປັນຫຍັງ ບໍ່ຊີຣຽສ ອ້າຍເຂົ້າໃຈຢູ່ດອກ ເພາະວ່າຖຽງຄົນບໍ່ໄດ້ຢູ່. ລະວັງອ້າຍຊິຕົກຫົວຄັນໄດກໍບໍ່ແຮງງ່າຍຈັ່ງນີ້ ເບິ່ງກັນ. ໂອເຄ ພີ່ນ້ອງເອີຍ ຂຶ້ນມາຢູ່ຖຽງນ້ອງໆເພິ່ນ. ຍາມ ກະວ່າຍາມນັ້ນພຸ້ນບໍ່ລະ ກະວ່າຍາມອັນນ່າ ໃກ້ຊິມາເຮັດນາ ໃກ້ຊິມາລົກກ້າ ບໍ່ ຈັ່ງໄດ້ມາອະນາໄມ ມາເຮັດໃຫ້ຄັກ ໆ. ໂດຍ. ມາກັບສານ ຮະ? ສານອັນນີ້ ສານຜ້າແມ່ກຸງເຮັດເອົາ. ສານຜ້າແມ່ກຸງເຮັດເອົາ. ໂດຍ. ໂອ້ຍ ກະບາບ ມັນຊິມີຢູ່ບໍ່? ມີ. ກົກກຸງ ໃຊ່ກົກກຸງ ກົກກຸງມີຢູ່ຕິ? ກົກກຸງກໍໄປເລາະນຳປ່າ. ໂດຍ ໂດຍ ມັນແທບຈະບໍ່ຢາກມີແລ້ວນະ ດຽວນີ້ ພີ່ນ້ອງເອີຍ. ມີແຕ່ຝາກະຈາດ ຝານັ້ນແຫຼະຊິໄຄນີ້. ໄຟອ້າຍກໍຄືບໍ່ຮຸ່ງເອົາແທ້ວ່າ. ໂອເຄ ອັນອ້າຍຕຽງເພິ່ນເມືອແລ້ວບໍ່ກີ້ນີ້? ໂດຍ. ເພິ່ນໄປທາງໃດຕໍ່? ເພິ່ນເມືອ ເພິ່ນເມືອແລ້ວ. ໂດຍ. ເຫັນບ່າວລີກໍໄດ້ໄປຢືນຄຸຍນຳເພິ່ນ ຊື້ຂຽດຊ່ອຍອີ່ຫຼ້າເພິ່ນ ວ່າຊັ້ນ ພີ່ນ້ອງເອີຍ. ນ້ອງຊ້າເດີພີ່ນ້ອງເດີ ອ້າຍຂໍອະນຸຍາດສ່ອງ ມັນບໍ່ຢາກແຈ້ງ ທີ່ບ່າວລີມາຫານ້ອງເພິ່ນມື້ນັ້ນ ມາກັບນາງຫຼາມນ້ອຍເຮົານີ້ແຫຼະ ພີ່ນ້ອງເອີຍ. ມາຖ່າຍຄລິບນ້ອງເພິ່ນຢູ່ໃນຖຽງນີ້ເນາະ. ແລ້ວກະບ່າວລີໄດ້ຕາມມາເບິ່ງເຮືອນ ພໍ່ແມ່ພີ່ນ້ອງກໍໃຫ້ຄວາມສົນໃຈຫຼາຍ ຄ່ອນຂ້າງຫຼາຍແຮງ. ທັງຜູ້ເອັນດູ ທັງຜູ້ນັ້ນຜູ້ນີ້ຫຼາຍຫັ້ນນະ. ໄດ້ເຫັນຄລິບເຈົ້າຂອງຢູ່ບໍ່? ໂດຍ. ໄດ້ເຫັນຢູ່ ຄລິບອ້າຍມາມື້ນັ້ນໃດ໋. ໂດຍ ເຫັນ. ໃຄຢູ່ຊັ້ນນະ ໄດ້ເບິ່ງຢູ່. ຜູ້ນີ້ບໍ່ເຫັນ ອັນນີ້ຜູ້ນີ້ ເຫັນແລ້ວບໍ່? ດຽວພີ່ນ້ອງ ໂອ້ຍ ເຂົ້າໄປເບິ່ງຫຼາຍເດ້ພີ່ນ້ອງ ເປັນແສນປາຍວິວແລ້ວເດ້. ເບິ່ງນ້ອງເພິ່ນ ເພິ່ນກໍກະບາບຫຼາຍ. ແລະໄດ້ຂ່າວວ່າພໍ່ແມ່ເຈົ້າມາແລ້ວບໍ່? ໂດຍ ເພິ່ນມາຫາກໍໄດ້ສອງມື້ມື້ນີ້. ຄືວ່າມາມື້ອ້າຍມາຫັ້ນເລີຍແມ່ນບໍ່? ໂດຍ. ຊ່ວງຄ່ຳ. ໂດຍ. ຄືມາ ເພິ່ນມາຮອດ 7 ໂມງ. ອ້າຍອອກເມືອບໍ່ດົນປານໃດນະ ອ້າຍເບິ່ງ. ໂດຍ. ແລ້ວກໍເພິ່ນກໍມາ ເພິ່ນຄືມາໄວ? ກາເຟມັນແລ້ວ ເພິ່ນແລ້ວແລ້ວ ແລ້ວເພິ່ນກໍມາ. ໂອ້ ໂດຍ ໂດຍ ມັນບໍ່ມີແນວເຮັດແລ້ວ. ໂດຍ ມາເພິ່ນກໍຊິໄປໃໝ່. ຊິໄປໃສບັດນີ້? ເພິ່ນຊິໄປຕັດອ້ອຍ. ໄປນອນຢູ່ພຸ້ນຄືກັນອີກ? ໂດຍ. ເອົາແລ້ວ ພີ່ນ້ອງເອີຍ ອັນນ່າ ມື້ໃດເພິ່ນຊິໄປ? ບໍ່ຮູ້ ເພິ່ນວ່າພັກຜ່ອນ 4-5 ມື້ ເພິ່ນກໍຊິໄປອີກ. ໂອ້ ດີ້ນລົນແຮງອີ່ຫຼີນີ້ລາວກໍໄດ້. ມີພໍ່ ມີແມ່ ມີນ້ອງມາ. ໂດຍ. ນ້ອງສາວບໍ? ໂດຍ. ທີ່ເຈົ້າວ່າ ມີ ແລະມີນ້ອງຜູ້ໃດອີກ? ນ້ອງສາວໝົດສາມ. ນ້ອງສາວເບິດສາມເລີຍ. ໂດຍ. ຍັງບໍ່ທັນໄດ້ເຫັນຈັກຄົນ. ສ່ຳໄດ້ອີ່ຫຼ້ານີ້ເນາະ? ສ່ຳນີ້ຜູ້ໜຶ່ງ ແລ້ວກໍສ່ຳນ້ອງຜູ້ໜຶ່ງ. ສ່ຳເຈົ້າອີກຜູ້ໜຶ່ງ. ໂດຍ. ນ້ອງເຈົ້າຢູ່ ແຕ່ວ່າໃຫຍ່ສ່ຳເຈົ້າ. ໂດຍ. ກໍສ່ຳກັນ ຄືກັນ ຄືບ່າວລີກັບບ່າວຕຽງຫັ້ນແຫຼະ. ຮູ້ຢູ່ບໍ່ ອ້າຍກັບລາວ? ບໍ່ຮູ້. ອ້າຍນ້ອງກັນໄດ໋ນີ້ນະ. ໃຜເປັນອ້າຍເປັນນ້ອງເຈົ້າວະ? ເບິ່ງ ເຈົ້າເປັນນ້ອງ. ບໍ່ນະ ໃຜເປັນອ້າຍເປັນນ້ອງ? ອ້າຍກັບບ່າວຕຽງ. ບ່າວຕຽງເປັນອ້າຍ. ໃຄຢູ່ ຮູ້ຢູ່ຊັ້ນນະ. ບາງຄົນເຂົາວ່າອ້າຍພີ້ໄດ໋ເປັນອ້າຍ ໂຕໃຫຍ່ເດ້. ພີ່ນ້ອງເອີຍ ພໍ່ດຽວແມ່ດຽວ ມີສອງອ້າຍນ້ອງນີ້ແຫຼະ ອ້າຍກໍໄດ້ມີສອງຄົນນີ້ແຫຼະ. ແມ່ເພິ່ນມີລູກສອງຄົນນີ້. ເວົ້າພື້ນວ່ານ້ອງເພິ່ນວ່າ ນ້ອງເພິ່ນສ່ຳກັນນະ ພີ່ນ້ອງເອີຍ. ມັນກໍມັນທັນກັນ ນ້ຳປີສອງປີນີ້ເລີຍອີກ. ເຈົ້າບັດຜູ້ນ້ອຍເນາະ ອ້າຍເບິ່ງໄປເບິ່ງມາເຈົ້ານີ້ເນາະ. ໂດຍ. ຄັນໃສ່ສົ້ງອັນນັ້ນນີ້ແຮງຊິນ້ອຍ ໃສ່ສົ້ງນ້ອຍໆນີ້ ນ້ຳໜັກຮອດບໍ່ 40? ນ້ຳໜັກ 39. ເອົາກັດໂກ 50. ຮະ? 50 ວ່າ. ເຈົ້ານະ? ໂດຍ. ເຈົ້າ 50? ໂດຍ. ເວົ້າໄປ. ແລ້ວຂ້ອຍລອງຂຶ້ນໝ່ອງໄດ້ຢູ່ໃນຮ້ານບ່າວວຽງ. 50 ໂລບໍ່ລະ? ໂດຍ. ໂອ້ ຄືນ້ອຍໆໜຶ່ງ. ນ້ອຍກິນຫຼາຍ. ນ້ອຍກິນຫຼາຍ. ໂດຍ. ບໍ່ວ່າ ຄືວ່າມັນໂຕແໜ້ນບໍ່? ໂດຍ. ບາງມື້ຄຳໃສ່ສົ້ງຕິດກະດຸມກະຕິດບໍ່ໄດ້ ຈຳກິນ ໄດ້ຍ່າງກັບມັນຫັນອີຕິ່ງ. ບໍ່ ບໍ່ໄດ້ຕຸ້ຍໄດ໋ ເບິ່ງເຈົ້າຄືວ່າແລ້ວເຈົ້າໂຕຫຸ່ນສູງຢູ່ໄດ໋ ອີ່ຫຼ້າເພິ່ນນີ້ກໍໄດ້. ພີ່ນ້ອງ ໂອ້ ດີ້ນລົນພິລຶກເນາະ ຄອບຄົວນ້ອງເພິ່ນນີ້ກໍໄດ້ ມາພັກຜ່ອນພໍອັນນັ້ນແລ້ວກໍຊິໄປຕໍ່. ຢູ່ໃສຫຼ້າຕັດອ້ອຍ? ແກ້ງແຮດບໍ່? ວຽງໄຊ. ວຽງໄຊ ແຖວແກ້ງແຮດແຖວນີ້. ບໍ່ແມ່ນໄດ໋ ຄັນວ່າແກ້ງ ຄັນວ່າວຽງໄຊບໍ່? ມັນພີ້ໄດ໋ ພີ້. ໂດຍ. ອັນທາງເລີຍດົງເຫັນຂຶ້ນພີ້. ໂດຍ. ຄັນແກ້ງແຮດນັ້ນພຸ້ນ. ໂດຍ. ທາງຂຶ້ນວຽງພຸ້ນ ຄົນລະເສັ້ນ. ເພິ່ນໄດ້ຖາມຂ່າວພໍ່ແມ່ຢູ່ບໍ່? ເພິ່ນພໍໄດ້ເງິນເກັບມາຢູ່ບໍ່? ເກັບກຳໄດ້ເງິນໄດ້ເທົ່າໃດ? ເພິ່ນມານີ້ເພິ່ນກໍພໍໄດ້ແຕ່ໃຊ້ໜີ້ຜຸຍ. ໄປດາວຜຸຍມາໃສ່ນາບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ແລ້ວໄປຕໍ່ອີກບາດນີ້. ໂດຍ. ຍັງບໍ່ມີໂອກາດໄດ້ເຫັນພໍ່ແມ່ລາວ ພີ່ນ້ອງເອີຍ. ມານ້ອງເພິ່ນຢູ່ພີ້ ເຫັນຢູ່ພີ້ແລ້ວກໍເລີຍ ເອົາ ມາຄຸຍຢູ່ພີ້ຊະ. ບັງເອີນອີ່ຫຼີ ຄິດວ່າຊິເມືອແລ້ວກີ້ນີ້. ກໍສູ້ໄປ ແຕ່ວ່າເຈົ້ານີ້ເອງກໍບໍ່ມີໂອກາດໄດ້ໄປເນາະ ໄດ້ຢູ່ເຮືອນເບິ່ງໝູເຫັດເປັດໄກ່. ໂດຍ. ເບິ່ງເຮືອນເບິ່ງຊານນີ້ ລາວກໍໄດ້ຫາຂອງຂາຍວ່າຊັ້ນຊະ. ຫຼັງຈາກທີ່ອ້າຍມາຫາເຈົ້າມື້ນັ້ນແຫຼະ ເຈົ້າຫາກະທໍ່ໄປຫາຂຽດນີ້ບໍ່? ຂາຍນີ້ບໍ່? ຫຼືວ່າແນວອື່ນນຳແດ່? ມື້ວານນີ້ໄປແຍ່ມົດແດງ. ໄດ້ເທົ່າໃດວານນີ້? ວານນີ້ບໍ່ໄດ້ຂາຍ. ມາກິນຊື່ໆ. ໂດຍ. ເອົາລົງໄປຂາຍແລ້ວມັນບໍ່ໄດ້ຂາຍ ແລ້ວກໍເອົາຂຶ້ນມາກິນ. ໂອ້ ເຈົ້າຄືບໍ່ສົ່ງບອກອ້າຍ ຊິມາຊື້ຊ່ອຍ. ເອົາເຟສນ້ອງເພິ່ນໄວ້ຢູ່ ແຕ່ກໍບໍ່ກ້າບອກແຫຼະເນາະ. ເຂົ້າໃຈ. ກະຊິເວົ້າຈັ່ງໃດ ມື້ໜ້າເດີ ຄັນວ່າເຈົ້າອັນນັ້ນກໍຈະສົ່ງຫາອ້າຍໂລດ. ອ້າຍ ຄວາມໝາຍວ່າອ້າຍຢາກເຫັນເຈົ້າຂາຍ ຄ້າຂາຍຢູ່ແລ້ວນະ. ມື້ນີ້ເຮົາຂາຍໄຂ່ມົດແດງເດີ ອ້າຍມາແລ້ວມາຊື້ຊ່ອຍເຮົາແດ່ ເວົ້າໂລດ ບໍ່ຕ້ອງເກງໃຈ ບໍ່ຕ້ອງຢ້ານ. ໂດຍ. ອ້າຍຊິມາຊື້ຊ່ອຍ ບາງທີມັນບໍ່ຈັກໄດ້ຊັ້ນນະ ບໍ່ຈັກວ່າຂາຍຫັ້ນນະ ບໍ່ຈັກວ່າຄ້າຂາຍແຫຼະ ເຮົາກໍບໍ່ໄດ້ອັນນັ້ນ. ແຕ່ວ່າມື້ນີ້ມາແລ້ວພັດ ນ້ອງເພິ່ນຂາຍຂຽດ ແຕ່ພໍດີໃຫ້ບໍ່ຕຽງຊື້ຊ່ອຍຢູ່ ກໍໂອເຄແລ້ວ ພີ່ນ້ອງເອີຍ. ນອນໄວປານນັ້ນບໍ່? ໄດ້ຈັກ ຊິເວົ້າແບບໃດ ໄດ້ຈັກຖາດ ໄດ້ຈັກຖ້ວຍໄປແຍ່? ວານນີ້ໄດ້ສອງ. ສອງ. ເຈົ້າຂາຍຖາດເທົ່າໃດ? 15. 15,000. ໂດຍ. 15,000 ກັບສອງຖາດກໍ 30,000 ປະມານ 40 ບາດ ສອງຖາດ ກໍຍັງຂາຍບໍ່ໄດ້ຈັກກີບເລີຍບໍ່ລະ? ໂດຍ. ນັ່ງດົນປານໃດ? ນັ່ງແຕ່ອັນ 11 ໂມງ ຫາອັນ 5 ໂມງ. ປາດໂທ້ ນ້ຳຕາຊິໄຫຼ ພິລຶກພິລື ມັນຫຼາຍຄົນຂາຍບໍ່ອ້າຍ? ຄືວ່າຄົນຄືບໍ່ໄດ້ຫຼາຍປານໃດ? ຕອນກາງເວັນນະຫຼາຍ ຕອນຄ່ຳໆນະເຂົາຂາຍໄດ້ເຂົາກໍເມືອ. ຜູ້ ເວົ້າງ່າຍກໍຜູ້ໄປຜູ້ມາບໍ່? ຜູ້ອອກຜູ້ເຂົ້າ. ໂດຍ. ບາງຄົນໄດ້ໄຂ່ມົດແດງສອງຖ້ວຍກໍມານັ່ງ ນັ່ງເບິດແລ້ວເມືອ. ໂດຍ. ຈັກໜ່ອຍຜູ້ນັ້ນມາ ຈັກໜ່ອຍຜູ້ນີ້ເມືອ. ໂດຍ. ເປັນແນວນັ້ນ. ຫຼາຍແນວນີ້ ຄຳຄົນຂາຍບໍ່ຫຼາຍເຂົາກໍບໍ່ ເຈົ້າບໍ່ລົງໄປຂາຍ? ມີແຕ່ຄຳເມືອບ້ານນາແພກກໍມີແຕ່ຂາຍຢູ່ພຸ້ນ. ເຈົ້າຫັ້ນໃດ? ໂດຍ. ເຈົ້າກໍເຄີຍຂາຍຄືກັນ? ໂດຍ. ອັນໝ່ອງໂຄ້ງຫັ້ນໄດ໋ລະ? ໂດຍ. ໂອເຄ ຢູ່ໝ່ອງໂຄ້ງຫັ້ນກະມີຊຸມື້ຢູ່ ແຕ່ມີໜ້ອຍ. ກ້າໄປຂາຍຢູ່ບໍ່? ຢູ່ຫັ້ນກະເຄີຍໄປຢູ່ບໍ່? ກ້ານະ ມີແຕ່ຮູ້ຈັກໝົດ. ເອີໆໆ ຄົນຮູ້ຈັກໝົດ. ແຕ່ວ່າລາວນີ້ຂາຍຢູ່ແຕ່ໜ້າເຮືອນລາວຫັ້ນ ພີ່ນ້ອງ ນ້ອງເພິ່ນນີ້. ມື້ອື່ນໄປຫຍັງມື້ອື່ນ? ມື້ອື່ນກໍໄປແຍ່ມົດແດງ ມື້ນີ້ບໍ່ໄດ້ໄປການຂຽດ. ມັນຕັ້ງບໍ່ໄດ້ໄປບໍ່ ຫຼືວ່າ? ມັນໄປການຂຽດກາງຄືນ ແລ້ວກໍກາງເວັນກໍບໍ່ໄດ້ໄປ. ບໍ່ ອັນຄືມື້ນີ້ຕັ້ງໃຈຊິບໍ່ໄປແຍ່ມົດແດງ ຕັ້ງໃຈຊິບໍ່ໄດ້ໄປການຂຽດຢູ່ແລ້ວລະວະ? ໂດຍ. ໂອເຄ ໂອເຄ ຢ້ານວ່າຄາອ້າຍມານີ້ ຢ້ານວ່າບໍ່ໄດ້ ຢ້ານວ່າ ອັນນັ້ນ ເຮັດຫຍັງ ໄປກະມາຈັກໂມງມື້ອື່ນຫະ? ອື່ນກໍປະມານ 11 12 ໂມງ. ພໍ່ ພໍ່ເຈົ້າບໍ່? ໂດຍ. ເອີ ລາວມານະ ໃສ ສະບາຍດີພໍ່. ເອີ ສະບາຍດີ. ຢູ່ໃສ? ເອີ ພໍດີແລ້ວ ກຳລັງຄຸຍເລື່ອງລາວໝວກຢູ່ກີ້ນີ້. ເອີ ມາແຕ່ໃສຫັ້ນນະເຈົ້າ? ເອີ ລາວຢູ່ຫັ້ນ. ເພິ່ນມາແຕ່ເຊ ເພິ່ນມາແຕ່ຫາປາ ໄປຫາກິນ. ມາແຕ່ຫາປາບໍ່? ເອີ ໄດ້ຢູ່ບໍ່ປາ? ເອີ ມາມືດອີ່ຫຼີເນາະອັນນີ້. ເອີ ນີ້ເດີ ໃສ່ເບິ່ງ ລອງໃສ່ ໃສ່ປານະ. ຄັນວ່າຫຼາຍແລ້ວຊິຊື້ຊ່ອຍ. ໂອ້ ເບິ່ງໃຫ້ເຮົາເບິ່ງນີ້. ເອີ ເຈີ ໂອ້ ຫຼາຍເຕີບຢູ່ນີ້. ກ່ອນເດ້ ອີ່ຫຼ້າຈັບຢູ່ນະ. ຮຶບ ໂອ້ ໄດ້ປາ ປາຫຍັງຄືໂຕ ໂອ້ຍຢາ ເຄີຍປາ ບໍ່ເຄີຍເຫັນນະ. ບໍ່ ປາກົດກໍບໍ່ແມ່ນບໍ່? ໂອ້ ປາຄໍ ປາດຸກ ປາຂາວ. ໂອ້ ປາເກັດແລ່ບໍ່? ປາເກັດແລ່ ປາເກັດແລ່ມັນປາລ້ຽງແລ້ວວະລະ. ນີ້ເດ້ ປາໂຕມັນແບບໂຕໃຫຍ່ ໂຕມັນໂຕສ່ຳບາງໂຕ ປາ ໂອ້ຍ ປານີ້ ນີ້ເດ້ ໂອ້ ໃຫຍ່ອີ່ຫຼີ. ປາຫຍັງວະ? ໂອ້ ປາໃນຫ້ວຍນີ້ນະ. ໂອ້ ຄ້າຍໆປາກົດ ບໍ່ແມ່ນປາກົດ ຄົນໄທເຂົາເອີ້ນປາມັງກອນ ປາມັງກອນ. ໂດຍ. ແມ່ນບໍ່? ແມ່ນ ໂຕເຂົາລ້ຽງໃນບໍ່. ເອີ ຮູ້ ເອີ ບໍ່ຮູ້ ແຕ່ ບໍ່ເຄີຍໄດ້ຍິນ. ເອີ ຢູ່ໃນຫ້ວຍ. ປ້າມາແຕ່ໄທແລ້ວປ້າ. ອັນເຈົ້າຫາເມືອກິນບໍ່ພໍ່ ຫຼືເອົາເມືອຂາຍອັນນີ້? ເອົາເມືອກິນເນາະ. ເອີ ສາມຄົນນີ້ກໍໄດ້ນະ. ໂອເຄ ໂອເຄ ບໍ່ ຄັນວ່າລາວເມືອຂາຍແລ້ວຊິຊື້ຊ່ອຍ. ອ້າຍກໍບໍ່ໄດ້ກິນປາດອກ ແຕ່ວ່າຊິຊື້ຊ່ອຍຫັ້ນນະ. ຄັນວ່າລາວເອົາເມືອຂາຍ ບໍ່ໄດ້. ເອີ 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 ພີ່ນ້ອງເອີຍ ໄປຊະ ເຮົາກໍເມືອ ອ້າຍຊິເມືອສົ່ງໄປ. ພໍ່ລາວເມືອນຳກັນບໍ່ພໍ່? ໄປເມືອນຳກັນກໍໄດ້ໄປ. ພໍດີມາແລ້ວເຫັນອີ່ຫຼ້າເພິ່ນຍ່າງມາເກືອຮຳ ກໍເລີຍວ່າ ເອົ້າ ອ້າຍຊິມາສົ່ງ ຢ້ານ ຢ້ານວ່າມືດຊະດອກ. ໄປໆ ເຈົ້າລົງກ່ອນ ຢ່າລົມລະ. ຕົກ ຕົກ ເຈົ້າຈະພາລົງພ້ອມກັນ. ເອົາ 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 ເຮົາເປັນ ນາງ ຈັບອັນນີ້ໃຫ້ອ້າຍນີ້ ກໍເດີ ກໍເດີ ນີ້ ຕ້ອງໄດ້ຂຶ້ນເອົາອີກ. ເບິ່ງໄວ້ກ່ອນ. ໄປ ລາວຖືຕິບເຂົ້າມານຳ ມະຂາມນຳ. ໂດຍ. ມະຂາມຫວານ. ໄປພໍ່ໄປ ປູລົດຈອດຢູ່ຫັ້ນ ແລ້ວຂີ່ເມືອນຳກັນ ພີ່ນ້ອງເອີຍ. ປາດໂທ້ ຈົນມືດ. ພໍດີບ່າວລີມາຢ້ຽມນ້ອງ ນ້ອງສາຍຝົນບໍ ນ້ອງຫຍັງຫັ້ນນະ ນ້ອງນ້ຳຝົນບໍ? ໂດຍ. ແລ້ວກໍເລີຍມາເຫັນນ້ອງເພິ່ນຖືຮຳ ກຳລັງຊິມາເກືອໝູວ່າຊັ້ນ ກໍເລີຍວ່າ ເອົ້າ ອັນນັ້ນລະຊິມາສົ່ງ ພີ່ນ້ອງ ມັນມືດໂພດ ຈະມາກັບນ້ອງຄອຍເພິ່ນພໍດີ. ເອີຍ ວ່າຊັ້ນກໍມືດແທ້ໆ. ໂອ້ຕາຍ ອາດຊິຖອຍລົດເອົາກໍບໍ່ໄດ້ແມ່ນງ່າຍບາດນີ້. ໃສ່ ໃສ່ ໄປ ຂຶ້ນເອົາໄວ້ທ້າຍມັນຫັ້ນແຫຼະ ເອົາຂຶ້ນນັ່ງທ້າຍ. ໂອເຄ ເຈົ້າເປີດທ້າຍໃຫ້ທາງພໍ່ລາວ ໄປ ພໍຂຶ້ນໄປນັ່ງທ້າຍແລ້ວກໍໄດ້. ໄປຜູ້ດຽວບໍ່ ຫາປາກໍໄດ້? ໂອ້ ຍັງໜຸ່ມຍັງນ້ອຍຢູ່ ພໍ່ລາວກໍໄດ້ ພີ່ນ້ອງເອີຍ. ເຊີນຂຶ້ນແລ້ວເຈົ້າ ໄປນັ່ງຫັ້ນກໍໄດ້. ໂອເຄ ຄືໄດ້ຍິນວ່າຊິໄປຕັດອ້ອຍຕໍ່ບໍ່? ເອີ ຊິໄປ ຕັດອ້ອຍຕໍ່. ອ້າວ ບໍ່ໄດ້ຢູ່ອີ່ຫຼີ. ໂອ້ ພີ່ນ້ອງເອີຍ ວ່າຫາເງິນແຕ່ງເມຍລູກຊາຍ. ເອີ ລູກຊາຍເອົາເມຍບໍ່? ອ້າຍເຈົ້າບໍ່? ນ້ອງ. ນ້ອງ. ນ້ອງຜູ້ຕິດເຈົ້າບໍ່ລະ? ໂດຍ. ເອີ ໂອເຄ ໂອເຄ ໂອ້ຍເນາະ ໂອເຄ ໂອເຄ ໄປ ໄປ ມັນແຮ່ງຊິເດິກ ຈະດຶງເອົາ ດຶກແລ້ວລະ. ອ້າຍຫາໝ່ອງຖອຍລົດ ຊິໄດ້ຖອຍຍາວແລ້ວບາດ. ໂອເຄ ປຶບ ໂອເຄ ໄປພີ່ນ້ອງ ໄປ ກຳລັງເດີນທາງ ບັດນີ້ກໍໄດ້. ໂຕ ຄັນວ່ານ້ອງເພິ່ນມາເອງກໍຊິ ມັນກໍຊິມືດໆ ແຕ່ວ່າຊິບໍ່ມືດຊ່ຳນີ້ ເພາະວ່ານ້ອງເພິ່ນນັ່ງຄຸຍກັບບ່າວລີ ມັນກໍເຫິງເຕີບ ແລ້ວກໍຕ້ອງຍ່າງຜ່ານນີ້ນະເມືອ ແຕ່ວ່າກໍມືດນະພີ່ນ້ອງ ເພາະວ່າມັນຊິມືດແລ້ວເດ້ ກີ້ນີ້ກໍໄດ້ ທີ່ນ້ອງເພິ່ນມາ. ເມືອທາງທົ່ງ. ໂອ້ ລັດເມືອທາງທົ່ງ ທົ່ງຕົວໃດ? ແມ່ທົ່ງນະ ຍ່າງເມືອທາງເດີນເນາະ. ທົ່ງມັນກໍ ອ້າຍກໍວ່າມັນ ຕົວນັ້ນມັນກໍຄືວ່າໄດ້ມີຖຽງນັ້ນຢູ່ຕົວນັ້ນເນາະ ຖຽງລັດມາປ່າວິກທີ່ເຈົ້າພາອ້າຍໄປມື້ວານ ມື້ວານກ່ອນຫັ້ນຕິ. ລັດມານີ້ກໍເປັນຖຽງນ້ອງນ້ຳຝົນ ນ້ອງຝົນຢູ່ນີ້ ເຫັນຢູ່ໄຟລາວດອກໜຶ່ງ. ໄປພີ່ນ້ອງໄປ ເບິ່ງອ້າຍຫານີ້ໃຫ້ກ່ອນ ເບິດແລ້ວປະຈະ ລຽບຮ້ອຍຈ້ອຍຈຶດ. ຕົ້ມຂະໜົມ ເອົາລະ ອ້າຍເຫຼືອຂະໜົມຢູ່ຖົງໜຶ່ງ ຕອນນັ້ນໃຫ້ນາງຄອຍ ລຽບຮ້ອຍແລ້ວ. ໂອເຄ ຮະ ດຽວອ້າຍຊິມາສົ່ງ. ໂດຍ ໂດຍ ພໍ່ ໂດຍ. ຂາຍບໍ່ໄດ້. ຂາຍໄດ້ບໍ່ນ້ອງ? ຂາຍບໍ່ໄດ້. ມາ ໄດ້ລັອກບໍ່ວະ? ມາ ໂອເຄ ເປີດນີ້ເດ້ ນີ້ກໍມີ ເອົາ ພໍດີເຫຼືອສອງຖົງພໍດີ. ຂອບໃຈ. ໂດຍ ຂອບໃຈ ບໍ່ເປັນຫຍັງ. ຢ່າລືມອັນນີ້ເຈົ້າບໍ່? ເອົາແລ້ວບໍ່? ພໍ່ເຈົ້າເອົາແລ້ວບໍ່? ໄມ້ ເອົາໄມ້ໃຫ້ກ່ອນ. ໂອເຄ ອ້າຍຊິມາສົ່ງນາງຄອຍກ່ອນ. ໂອເຄເດີ ດຽວອ້າຍຊິມາຢ້ຽມໃໝ່ໄປເລີຍ. ເຈົ້າ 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 ເບິ່ງລົດ ເບິ່ງລົດ. ໂອເຄ ໄປ ເດີນທາງ ບ່າວລີກໍໄດ້ ພີ່ນ້ອງເອີຍ. ມາສົ່ງອີຫຼ້າຄອຍກ່ອນບັດນີ້. ຍ່າງເມືອບໍ່ໄດ້ບໍ່ລະ? ໂອ້ ບໍ່ໄດ້ແລ້ວລະວະ. ຈະຫັກຫຼັງເຮົານີ້ແມ່ນລະວະ. ມາ ນັ້ນໆໆໆ ຢູ່ໃສ ຢູ່ໃສ ຢູ່ໃສ? ມືດເນາະ. ໂອ້ ແຖວນີ້ພີ່ນ້ອງ ແມ່ເຈົ້າກໍບໍ່ຫາຕິລູກ? ກໍບອກໄດ້ແລ້ວກໍ ມານຳບໍ່ຕຽງ. ແຕ່ວ່າຄັນຄົນບໍ່ລຶ້ງເຈົ້າກໍຢ່າໄປເດີ ຈະ ຈະໄປທຸກທີບໄດ໋ ມັນຄືລຶ້ງແລ້ວກໍຈັ່ງໄປ. ຄັນວ່າຄົນກະວ່າບໍ່ລຶ້ງບໍ່ອັນນີ້ກັນກໍບໍ່ຕ້ອງໄປ. ໂອເຄ ໄປ ໂອເຄເດີລະເດີ. ຂອບໃຈ ຂອບໃຈ ໄດ້ຊິມາຫາໃໝ່ດອກບັດນີ້. ເຈົ້າ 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 ໂອເຄ. ທາງນ້ອງຄອຍ ພີ່ນ້ອງ ເພິ່ນກໍເປັນນ້ອງລ່າມທີ່ເມືອລະແວ່ງໆໆ ເມືອ ຄືນັ້ນເມືອ ເປັນລ່າມພາໄປຫັ້ນໄປນີ້ເນາະ. ກໍແຕ່ກະບາບນ້ອງເພິ່ນຢູ່ເດ້ ນ້ອງເພິ່ນກໍເກັ່ງເວົ້າເປັນນັ້ນກໍໄດ້. ເອົາ ຂອບມຸກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນທີ່ຕິດຕາມຮັບຊົມທາງຊ່ອງເບົາລີເນາະ. ທາງເບົາລີເອງກໍໄປສົ່ງນ້ອງຄົນໜຶ່ງ ເພິ່ນຊື່ວ່ານ້ອງຊ້າ ເພິ່ນຍ່າງໄປເກືອໝູ ເຫັນລາວກໍກະບາບ ລາວກໍໄດ້ມາເຫັນພໍ່ເຫັນຫຍັງເພິ່ນ ພໍດີດີ້ນລົນກະທຶກ ເພິ່ນນີ້ກໍໄດ້ຫາເງິນເນາະ ແຕ່ງລູກຊາຍແດ່ລາວວ່າ ຊ່ອຍກັນ ຈັກເຮັດແນວໃດ. ເຮືອນກໍຢາກເຮັດ ເຮືອນລາວກໍເຮັດບໍ່ແລ້ວເທົ່າໃດປີແລ້ວ. ຈັ່ງໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍ ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີພີ່ນ້ອງ ໂດຍ.